ເມື່ອຍ ບໍ່ໄຫວແລ້ວ. ບໍ່ໄຫວແລ້ວບໍ່? ໂດຍ. ເມື່ອຍແລ້ວ. ນອນຢູ່ປ່າ. ນອນຕອນໄປເຮັດວຽກນີ້ບໍ່? ໂດຍ. ອໍ. ເມື່ອຍເດ້ ເມື່ອຍບໍ່ໄຫວເດ້ ກໍ ພັກກ່ອນ. ໂດຍ ກັບສ່ຽວເດ້ ສ່ຽວພັກ ປະແນ່ພື້ນ ເມື່ອບໍ່ໄດ້ແລ້ວ. ໂດຍ. ເຮົາອົດ ເອົາມາຫຼາຍເນາະ. ໂດຍ ໜັກເດ້ມາຫຼາຍ. ຄຶ້ມຟ້າຄຶ້ມຝົນມາແລ້ວພີ່ນ້ອງເອີຍເນາະ. ອ້າໂດ ແດດແລ້ວກໍຄຶ້ມ ແດດແລ້ວກໍຄຶ້ມ ພີ່ນ້ອງເອີຍເນາະ. ເອົາເນາະ ມື້ນີ້ກະເຂົ້າມາຫາທາງແມ່ນ້ອງເອີງກ່ອນພີ່ນ້ອງເອີຍ. ເປັນຈັ່ງໃດ ໄດ້ໄປຫາໜໍ່ໄມ້ໜໍ່ມັນຢູ່ບໍ່ນີ້ມື້ນີ້ພີ່ນ້ອງເອີຍເນາະ? ເພາະວ່າມາແຕ່ເກົ່າກໍບໍ່ຄ່ອຍເຫັນລາວຢູ່ຊື່ໆ ພີ່ນ້ອງເອີຍເນາະ, ມີແຕ່ໄປຫາໜໍ່ໄມ້ໜໍ່ມັນເນາະ. ແລ້ວກະເຫັນທາງບ່າວຊຽງພີ່ນ້ອງເອີຍເນາະ ເພິ່ນວ່າເພິ່ນໄດ້ເປີດສົມທົບພີ່ນ້ອງ ເລື່ອງຊື້ດິນຊື້ດອນໃຫ້ທາງແມ່ນ້ອງເອີງວ່າເນາະ. ຄືວ່າລາວມີຢູ່ 4 ລ້ານນີ້ແຫຼະ ຕາມວ່າເພິ່ນໄດ້ຍິນຄ່າວໆເນາະ. ເຫັນວ່າທີ່ຢູ່ພຸ້ນແຫຼະ ຢູ່ແຖວນີ້ແຫຼະພີ່ນ້ອງເອີຍເນາະ ພໍໄດ້ຢູ່ໄດ້ເຊົາ ຄືວ່າ 16 ລ້ານນີ້ແຫຼະເນາະ. ກໍພໍດີຢູ່ຫັ້ນແຫຼະພີ່ນ້ອງເອີຍ ຕາມບ່າວຊຽງລາວວ່າເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກໍມາຫາທາງແມ່ນ້ອງເອີງພີ່ນ້ອງເນາະ. ເປັນຈັ່ງໃດເນາະ ກະຕ໊ອບນ້ອຍລາວ ຝົນຟ້າມາເລີຍ ປຽກອີກແລ້ວພີ່ນ້ອງເອີຍເນາະ ມືດຄຶ້ມມາເລີຍ. ໄປຊະພີ່ນ້ອງເນາະ ຈັ່ງໃດກໍລົງຫາທາງແມ່ນ້ອງເອີງກ່ອນມື້ນີ້ເນາະ. ໂອ້ ໂດເນາະ ຫາກໍມາແຕ່ຫາຟືນນີ້ ມາແຕ່ສວນ. ເຫື່ອແຕກເຫື່ອແຕນອັນນີ້ພີ່ນ້ອງ. ສະບາຍດີ ສະບາຍດີເນາະ. ຈັກຊິແມ່ນແກ້ມແດງຍ້ອນຫຍັງບາດນີ້ ແດງຍ້ອນເຫື່ອບໍ່ ຫຼືວ່າແດງຍ້ອນທາແປ້ງອັນນີ້ນະ ເນາະ. ແດງຕາກແດດເດ້ ແດງຕາກແດດເນາະ. ໂດຍ. ຮ້ອນເນາະ. ໂດຍ. ອໍ ໂດ ຮ້ອນ ຮ້ອນ ຮ້ອນພີ່ນ້ອງເອີຍ. ເພາະວ່າມັນອັນນີ້ເນາະ ຄຶ້ມຝົນຊິຕົກເນາະ. ປ່ອຍໆມາເລີຍພີ່ນ້ອງເອີຍ. ເອົາມາໃຫຍ່ດີອັນນີ້ ໃຫຍ່. ເອົາມາແຕ່ໄຮ່ຕິ? ໂດຍ ມາແຕ່ສວນ. ເອົາມາແຕ່ສວນ. ໂດຍ ສວນ ມັນກະຕຸກນ້ຳກິນແລ້ວນີ້ນະ. ໂດຍ ສວນມັນເດ້. ໄປເອົາສ່ຽວໄປຊອຍເດ້. ບໍ່? ໂດຍ. ອັນນີ້ກໍຕັດແບບເອົາໂລ້ນໃຫຍ່ໆເລີຍ ຟືນເອົາກໍໄດ້ເນາະ. ໂດຍ. ຄືບໍ່ເອົາໂລ້ນນ້ອຍໆນີ້ ບໍ່ໜັກບໍ່ເອົາມານີ້? ບໍ່ມີນ້ອຍໆເດ້ ໝົດເຂົາເອົາເດ້. ມີແຕ່ໃຫຍ່ນີ້ນະ ແຕ່ໃຫຍ່ໆເລີຍ. ໂດຍ. ໜັກ ໜັກຫັ້ນແຫຼະເນາະ. ໂດຍ. ໄມ້ມັນນ້ອຍໆເນາະ. ເອົາມາໄກເຕີບບໍ່ນີ້? ໄກເອີຍ ແຕ່ຢູ່ສວນເຮົາ. ຢູ່ສວນມັນ. ໂດຍ. ເອົາ ມື້ນີ້ນະບໍ່ໄດ້ໄປຫາໜໍ່ໄມ້? ບໍ່. ນີ້ໄປ ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ສວນໄຮ່. ໂດຍ ສວນມັນ. ສວນມັນເນາະ. ໂດຍ. ຂາກັບແລ້ວເອົາຟືນມາໄວ້ດັງ. ຄືອັນນີ້ນີ້ ຄືເຮົາໄປໄຮ່ໄປສວນນີ້ ເອົາມາເທື່ອລະເລັກເທື່ອໜ້ອຍບໍ່? ໂດຍ. ອໍ ເວົ້າງ່າຍ ມານີ້ບໍ່ໃຫ້ມາແບບໂຕເປົ່ານະເນາະ. ໂດຍ ຕ້ອງເອົາອັນນະ ເອົາຟືນມາໄວ້ນຳ. ເອົາເລີຍ. ໂດຍ. ແຕ່ວ່າເອົາຟືນມາພ້ອມເລີຍເນາະ. ໄມ້ມັກໃຫຍ່ອອກມາເດ້ພີ່ນ້ອງເນາະ. ທາງນີ້ເພິ່ນຊິນິຍົມເອົາໃສ່ກະເປົາແລ້ວກໍອອກມາ. ຝົນຕົກລະ ຕົກຮຽບຮ້ອຍພີ່ນ້ອງເອີຍ. ລູກຕຶງໂຕ. ຝົນຕົກລົງແຊດໆລະບາດນີ້ເນາະ. ໂອ້ ຄຶ້ມພີ່ນ້ອງເອີຍ ຕົກແຮງຈັກ. ລູກຕົວໃນກໍ ແມ່ ດູລູກ ມັນຕາ ລູກແມ່. ໄມ້ເດ້ ບໍ່ໄດ້ບໍ່ໜໍ່ໄມ້? ບໍ່ໄດ້ ມີແຕ່ນ້ອຍໆ. ໄດ້ແຕ່ຊ່ຳນີ້. ໄດ້ນ້ອຍເດ້. ສະແດງວ່າທຸກມື້ນີ້ບໍ່ໄດ້ຄ່ອຍໄປຫາໜໍ່ໄມ້ແລ້ວບໍ່? ໂດຍ. ອໍ ມີແຕ່ໄປໄຮ່ໄປສວນ. ເວລາຝົນຕົກກະເສຍຫຍ້າມັນກໍບໍ່ໄດ້ ຈະໄປຫາໜໍ່ໄມ້ອີກ. ອໍ ເວົ້າງ່າຍ ຖ້າຝົນຕົກແລ້ວເຮົາໄປເສຍຫຍ້າມັນບໍ່ໄດ້ເນາະ. ໂດຍ. ຈຳເປັນຕ້ອງໄປຫາໜໍ່ໄມ້ຂາຍ. ໂດຍ. ເນາະ ມາຮ້ອນໆເມື່ອຍໆແລ້ວເລີຍກໍໄດ້ ໜ້າຈົນແດງເບິດເນາະ. ເມື່ອຍບໍ່ໄຫວແລ້ວ. ບໍ່ໄຫວແລ້ວບໍ່? ໂດຍ. ເມື່ອຍແລ້ວ. ນອນຢູ່ປ່າ. ນອນຕອນໄປເຮັດວຽກນີ້ບໍ່? ໂດຍ. ອໍ ເມື່ອຍເດ້ ເມື່ອຍບໍ່ໄຫວເດ້ ກໍ ພັກກ່ອນ. ໂດຍ ກັບ ສຽວໄດ້ສຽວພັກ ປະແນ່ພື້ນ ເມືອບໍ່ໄດ້ແລ້ວ. ໂດຍ. ເຮົາອົດ. ເອົາມາຫຼາຍເນາະ. ໂດຍ. ໜັກເດ້ມາຫຼາຍ ພື້ນແນ່ພີ່ນ້ອງເອີຍເນາະ ເປັນໂຫຼນບັກໃຫຍ່ໆເວາະ. ບໍ່ໄດ້ຖືເຂົ້າໄປກິນບໍ່? ໂດຍ. ບໍ່ໄດ້ຖືຄືເກົ່າ? ໂດຍ ມາກິນຢູ່ເຮືອນ. ກິນຢູ່ເຮືອນ. ໂດຍ. ເພື່ອຊິຍ່າງ ໄປແຕ່ເຊົ້າເດ້. ເພື່ອຊິຍ່າງມາຮອດເຮືອນກໍຈົນຊິເປັນລົມ. ໂດຍ. ເນາະ ຍ່າງມາຢາກເຂົ້າແລ້ວຍັງເອົາຂອງໜັກມາອີກ. ໂດຍ. ບາດນີ້ແຮງເມື່ອຍແລ້ວ. ໂດຍ. ນີ້ລຳພັງ ຈົນຢາກຕາຍ. ລຳພັງຍ່າງແຕ່ ນອນຢູ່ກະເປົາເລີຍ. ນອນຢູ່ກະເປົາ. ນອນຢູ່ກະເປົາພື້ນເລີຍ. ໂດຍ. ເອົາອັນນັ້ນໝູນເລີຍເນາະ. ໂດຍ. ເວົ້າງ່າຍລຳພັງມາແຕ່ອັນໂຕເປົ່າໆ ຢາກເຂົ້າກໍພໍແຮງແຫຼະ. ໂດຍ. ຍັງເອົາອັນພື້ນໜັກໆມາຢູ່ເວາະ. ໂດຍ. ເນາະ ມັນແຮງເມື່ອຍແຫຼະ. ໂດຍ. ໄປກັນສອງຄົນບໍ່? ໂດຍ. ອໍ ສ່ຽວນີ້ບໍ່? ບໍ່ແມ່ນ. ສ່ຽວໃດອະ? ສ່ຽວນາງອອນເດ້. ເອີ ນັ້ນກໍສ່ຽວ ນີ້ກໍສ່ຽວບໍ່? ໂດຍ. ມີຈັກສ່ຽວ? ສາມ. ເອີ ສາມສ່ຽວ. ໂດຍ. ເອີ ເພິ່ນໄປຊ່ອຍບໍ່? ໂດຍ. ບັດແລ້ວເຈົ້າກໍໄປຊ່ອຍເພິ່ນບໍ່? ມື້ອື່ນກໍໄປຊ່ອຍສ່ຽວອີກ. ມື້ອື່ນນະໄປທາງນັ້ນ? ໂດຍ. ຂອງລາວກໍຢູ່ໃກ້ກັນບໍ່ ຫຼືວ່າທາງໃດ? ໄກ. ຢູ່ທາງໃດຂອງລາວ? ຢູ່ພຸ້ນ ຢູ່ພູພຸ້ນ. ເຂົ້າໄຮ່ບໍ່? ໂດຍ. ໄຮ່ເຮົາກໍບ່ອນເຂົາອາບນ້ຳນີ້. ຂອງເຈົ້ານີ້ໃກ້ໆນີ້? ໂດຍ. ແຕ່ວ່າຂອງລາວໄກກວ່າ? ໂດຍ. ໄປໄກຕ້ອງເອົາເຂົ້າໄປກິນຕິນີ້ ບໍ່ເອົາໄປກິນບໍ່? ບໍ່. ມາກິນຢູ່ເຮືອນຄືເກົ່າ? ໂດຍ. ແບບໄປແຕ່ເຊົ້າເຈີ ອາໄສໄປແຕ່ເຊົ້າ. ແບບສ່ຽວມີລົດກໍໄປກັບສ່ຽວ ຂີ່ລົດສ່ຽວໄດ້. ອໍ ຂີ່ລົດໄປ. ໂດຍ. ມັນກະຕອນໄປກັບມານີ້ມັນກະຊິບໍ່ເມື່ອຍປານໃດເນາະ. ໂດຍ. ເຮົາບໍ່ໄດ້ຍ່າງເນາະ. ໂດຍ. ຄືມັນຢາກເຂົ້າແລ້ວແຮງຍ່າງນີ້ແຮງເມື່ອຍເດ້. ໂດຍ. ຄືສວນເຮົາກໍ ຄືເຮົາກໍບໍ່ມີລົດຊິເມື່ອຍຍ່າງ. ເຈົ້າກໍຂີ່ລົດເປັນຢູ່ບໍ່? ເປັນແຕ່ນ້ອຍ. 10 ປີມີເທື່ອໜຶ່ງຂີ່ເດ້ ເວລາສ່ຽວພາໄປ ໄປແບບນີ້ນະ. ເວລາສ່ຽວບໍ່ໄດ້ໄປຢູ່ໄຮ່ກໍບໍ່ໄດ້ຂີ່ລົດແບບນີ້ນະ. ໂດຍ. ບໍ່ເຄີຍຂີ່ ຄັນມີລົດເອງກໍຂີ່ຕະຫຼອດກໍ. ໂດຍ. ບໍ່ ເຮົາຂັບເອງນະ ເປັນຢູ່ຕິ? ເປັນແຕ່ນ້ອຍນະ. ເປັນໜ້ອຍດຽວ. ໂດຍ. ມັນ ເຄີຍຂັບແທ້ແນ່ ບໍ່ເຄີຍ ໝູ່ພາໄປ ໄປ. ມີລົດເອງກໍ ໂດຍ ຮູ້ແທ້. ເມື່ອຍແລ້ວພີ່ນ້ອງເນາະ. ໂອ້ ລົມມາແລ້ວ. ອໍ ເນາະ ຄຳວ່າມື້ນັ້ນເນາະ ມື້ຊືນນະເນາະ ລົມແຮງເນາະ. ໂດຍ. ຕອນແລງມື້ຊືນນະ ອັນວ່າມັນບໍ່ໄດ້ຕີເຂົ້າບໍ່? ບໍ່. ມັນບໍ່ໄດ້ພະເຂົ້າບໍ່ນີ້? ບໍ່. ບໍ່ໄດ້ປານໃດບໍ່? ຖືວ່າເຂົ້າບໍ່ແຮງບໍ່? ເນາະ ລົມນັ້ນພະມານີ້ກໍໄຄຢູ່ ມັນ ລາວຕີເຂົ້າມິດຢູ່. ແນ່ບັງ ແນ່ບັງ. ກະຕ໊ອບນ້ອຍໆນະພີ່ນ້ອງ. ເຂົ້າໄດ້ປົກໄວ້ນະບໍ່? ໂດຍ. ເຂົ້າເນາະ. ໂດຍ. ຈັກເປົາ? ສີ່ເປົາ. ສີ່ເປົາ. ໂດຍ. ທາງບາລີຊື້ມາໃຫ້ອີກມື້ນັ້ນເນາະ? ໂດຍ. ບາລີຊື້ມາຈັກເປົາ? ເປົາໜຶ່ງ. ບາລີເປົາໜຶ່ງ. ໂດຍ. ຂອງ ຕຽງທອງເປົາໜຶ່ງ. ເປັນຊອງເລີຍ? ໂດຍ. ເບົາຊຽງຊອງເລີຍ. ເອົາເບົາຊຽງຊື້ມາເພີ່ມອີກຊອງ. ໂດຍ. ເປັນສີ່. ໂດຍ. ເບິ່ງຝົນພະໃສ່ປຽກເດີເນາະ. ໂດຍ. ບໍ່ແມ່ນວ່າຝົນພະເຂົ້າທາງນັ້ນ ເບິ່ງມັນປຽກ ຢ້ານວ່າເຂົ້າປຽກເນາະ. ສີ່ເປົາ. ໂອ້ ຈົນລືມພຸ້ນແຫຼະກິນນະພີ່ນ້ອງເອີຍ. ໂດຍ. ເນາະ ແຕ່ກະແບ່ງນ້ອງແບ່ງນຸ່ງກິນນຳເນາະ. ໂດຍ. ລາວກໍຊື້ເຂົ້າກິນກັນບໍ່? ຊື້. ນ້ອງເຈົ້ານີ້ນະ? ຊື້. ແຕ່ກະ ເວລາຜົວລາວມາກໍຊື້. ເວລາຜົວບໍ່ໄດ້ມາກໍໄດ້ຊື້ແບບນີ້. ໂດຍ ເນາະ ເນາະ. ເຮັດວຽກມີແຕ່ໝົດເຂົ້າກິນນີ້ລະ. ໝົດຊື້ເຂົ້າກິນ. ໂດຍ ໄຄແນ່ລະ ເຂົ້າກິນລາວກໍສີ່ເປົາແລ້ວເນາະ. ແຕ່ວ່າຫາເງິນນີ້ກໍຫາຊື້ຢາກຊື້ກິນໃສ່ປາກໃສ່ທ້ອງຫັ້ນແຫຼະ ກໍຍັງດີມີເຂົ້າແຫຼະເນາະ. ໂດຍ. ຄັນບໍ່ມີທັງເຂົ້າບໍ່ມີຫຍັງເລີຍນີ້ ແຮງໜັກແລ້ວນີ້. ໂດຍ. ເນາະ. ເອົາ ເມື່ອຍເນາະ. ໂດຍ. ເປັນລົມຕິ? ໂດຍ. ໂອ້ ເຈົ້າເອົາຫຼາຍວະ ມັນໜັກວະ ໜັກເດ້ນີ້ນະ ໜັກ ຈົນເຈັບເບິດແລ້ວບ່ານີ້. ຈົນເຮົາຢາກປະ. ໂດຍ. ບ່ານີ້ ເວລາອັນເຮົາເອົາໃສ່ນີ້ ຕອນທຳອິດນີ້ຮູ້ສຶກເຈັບຢູ່ເດ້ເນາະ. ໂດຍ. ແຕ່ວ່າດົນໆໄປມັນກະແຂງກະດ້າງບໍ່? ໂດຍ. ມັນແຂງຢູ່ບໍ່ບ່າເຈົ້າ? ແຂງ. ເອົາ ເວົ້າ ອັນວ່າເຮົາອອງແບກເລື້ອຍເດ້. ໂດຍ. ມັນຊິແຂງໆ ຄືມືເຮົາໄດ໋ ມືເຮົານີ້ ໝ່ອງອັນທີ່ວ່າເຮົາຈັບພ້າຈັບອີ່ຫຍັງ ຖາງໄຮ່ຖາງສວນ ມັນກໍຍັງກະດັນເນາະ. ໂດຍ. ໝ່ອງນີ້ນະ ອັນນີ້ຄືກັນເດ້ ເຮົາຫາມເລື້ອຍມັນກໍບໍ່ຈັກເຈັບປານໃດເດ້ ແຕ່ວ່າເມື່ອຍມັນໜັກ. ຝົນມາອີກແລ້ວພີ່ນ້ອງເອີຍ. ບັງເອີຍ ສຽໜຶ່ງກ່ອນເດ້. ກ່ອນອາວບັງເອີຍ. ດຽວກໍຕົກ ດຽວກໍອັນນັ້ນຢູ່ພີ່ນ້ອງເອີຍ. ເຕະກ່ອນນະ ເຕະກ່ອນ. ຊິແຮງຢູ່ບໍ່ເນາະ? ແຕ່ວ່າເພິ່ນແຈ້ງມາກະອັນນັ້ນຢູ່ໄດ໋. ຕົກກະລິບເຂົ້າກະຕູບນີ້ເນາະ. ບ່ອນຈູໄຟນີ້ຝົນຕົກກໍຍາກອີກນີ້ເນາະ. ໂດຍ. ກໍເຮັດ ໂດຍ. ເຮັດຕັ້ງບໍ່ມີແປ້ນເດ້. ໂອ້ຍ ຊິເຮັດອັນບ່ອນວາງ ໂດຍ ນີ້ບໍ່? ວາງຖ້ວຍ ວາງໝໍ້ເນາະ. ໂດຍ ບໍ່ມີແປ້ນ. ແປ້ນ ແປ້ນນ້ຳອັນກໍບໍ່ມີບໍ່? ໂດຍ ບໍ່ມີ. ຈັກຢາກຫາຢູ່ໃສເດ້. ຮະ? ຈັກຢາກຫາຢູ່ໃສ. ຢາກເອົາໄວ້ຖ້ວຍໄວ້ໝໍ້ນີ້ນະ ເນາະ. ຝົນຕົກແລ້ວພີ່ນ້ອງເອີຍ ມານັ່ງພີ້ກໍໄດ້ຊັ້ນ. ຝົນຕົກ ຝົນຕົກເນາະ ຫຼົບຝົນຢູ່ນີ້ກ່ອນພີ່ນ້ອງເອີຍ. ໂອ້ຍ ໃຫ້ລາວເກັບຟືນໄວ້ກ່ອນ ເປັນບ່ອນຕົ້ນຝົນເລັກໆນ້ອຍໆ ບ່ອນນີ້ ຝົນຕົກມາຍາມໃດ ພໍຢາກໄຫ້ຢາກຮ້ອງພີ່ນ້ອງເອີຍ. ຢູ່ແບບນີ້ ເຮົາຢາກແກງໜໍ່ໄມ້. ຢາກແກງໜໍ່ໄມ້ບໍ່? ໂດຍ. ກຳລັງຊິແກງໜໍ່ໄມ້ແລ້ວບໍ່? ໄດ້ໜໍ່ໄມ້ມາໜ້ອຍໜຶ່ງບໍ່? ໂດຍ. ສຸມໄຟ ສຸມໄຟກ່ອນ. ອັນນີ້ເວລາຝົນຕົກນ້ຳມັນລວດບໍ່ໄດ້ເດ້. ໂດຍ. ມັນບ່ອນເຮົາສຸມໄຟນີ້ກໍໄດ້ເນາະ. ສຸມໄຟກ່ອນ ຕົ້ມໜໍ່ໄມ້ແກງເນາະ. ໂດຍ. ຟືນນີ້ກະ ຄຳນ້ຳລວດມາກະປຽກອີກນີ້. ໂດຍ. ຫາກະມາໃໝ່ໆ ຕອນນີ້ ບໍ່ໄດ້ເອົາ ຊິຍາກ ຝົນຕົກເດ້. ຍາກເນາະ. ໂດຍ. ເຂົ້າກໍບໍ່ໄດ້ ມີຟືນກະສຸກເຂົ້າ ສຸກແລ້ວ ສຸກໄວ. ໂດຍ. ມີຟືນນະ ເວລາລູກຢາກກິນເຂົ້າ ບໍ່ມີຟືນດັງກໍຍາກ. ນີ້ແຄ່ນີ້ເນາະ ໄປແລ້ວ ໂດຍ ເອົາມາເນາະ. ໂດຍ. ເອົາໄວ້ ມາໄວ້ເທື່ອເລັກເທື່ອນ້ອຍ. ແຕ່ວ່າແຕ່ລະດ້ວນກໍໜັກຢູ່ໃດ໋ພີ່ນ້ອງ. ໂອ້ ໄມ້ດິບເດ້ນີ້ນະ. ໂດຍ. ຍັງດິບຢູ່ນີ້ນະ ໜັກມາໜັກ. ອັນນີ້ກໍໜັກ ຍັງບໍ່ທັນໄດ້ຕາຍຄັກ ຊ້ຳໄມ້ຍັງບໍ່ທັນໄດ້ຫ້າວຄັກ. ສຸມໄຟກ່ອນເນາະ. ບໍ່ມີ. ຕິດຢູ່ບໍ່ບູ? ຕິດຍາກຢູ່ເດ້ນີ້. ບໍ່ມີເຄື່ອງກະໄພ. ເອົາ ດຽວໃຫ້ລາວສຸມໄຟເນາະ. ເຮີ້ຍ ຈະອັນພໍດີທາງບ່າວຊຽງວ່າ ລາວວ່າເບິ່ງທີ່ ທີ່ຢູ່ໃສ? ມັນຫຍັງ? ລາວວ່າທີ່ດິນເພິ່ນຈະຂາຍເທົ່າໃດ? ນີ້ ບ່ອນນີ້ເດ້. ເທົ່າໃດ? 16 ລ້ານ ເຂົາຢາກ 16 ລ້ານບໍ່? ໂດຍ. ງາມ. ງາມບໍ່? ໂດຍ. ແລ້ວເພິ່ນຈະຂາຍ 16 ລ້ານ? ໂດຍ. ເຂົາຫຼຸດແລ້ວ. ເພິ່ນໄຖ່ແລ້ວ? ໂດຍ ຫຼຸດໃຫ້ເຮົາແລ້ວ. ອໍ ລາວເວົ້າຢາກໄດ້ 20 ເຮົາຂໍເດ້ ແບບເຮົາຂໍບໍ່ມີດິນຢູ່ ເຮົາຂໍນຳລາວ. ລາວຫຼຸດ 16 ລ້ານ. ທຳອິດລາວເວົ້າ 20. ໂດຍ. ອໍ ແລ້ວບັດນີ້ເງິນເຮົາລະມີເທົ່າໃດບັດນີ້? ຍັງບໍ່ມີເງິນ. ຍັງບໍ່ມີບໍ່? ຖາມຊື່ໆ. ທາງບ່າວຊຽງທັນໄດ້ມີບໍ່? ຍັງ. ຍັງບໍ່? ໂດຍ. 16 ລ້ານເນາະ. ໂດຍ ເຂົ້າລົດ 16 ລ້ານ. 16 ລ້ານເນາະ 16 ລ້ານນີ້ແມ່ນໄດ້ເລີຍ. ໂດຍ. ແຕ່ກໍຕິດຕາມເບິ່ງນຳກັນເນາະ ວ່າຊິໄດ້ບໍ່ພີ່ນ້ອງເອີຍເນາະ. ຖ້າໄດ້ກໍດີເນາະ ພໍໄດ້ປຸກເຮືອນປຸກຊານໃຫ້ລາວຫຼັງນ້ອຍໆ ພໍໄດ້ຢູ່ກັບລູກເນາະ. ໂດຍ ໂດຍ. ພໍບໍ່ໄດ້ໜີໄປໃສເນາະ. ໂດຍ. ຄັນປຸກປານນີ້ນີ້ ໜີໄປໃສບໍ່ໄດ້ແລ້ວບັດນີ້. ໂດຍ. ອັນນັ້ນຈຳເປັນຕ້ອງໜີອອກມາ ມັນຢູ່ດິນຂອງຜົວເນາະ. ໂດຍ. ສ່ວນຫຼາຍຄົນທາງນີ້ມີແຕ່ຊັບສິນທີ່ວ່າປຸກຢູ່ເຮືອນຜົວນີ້ແມ່ນຈົບໂລດເນາະ. ໂດຍ. ບໍ່ສາມາດເອົາໄປໄດ້ນຳ ຖ້າຊິຂາຍກໍມັນບໍ່ມີຄົນຊື້. ໂດຍ. ມັນແນວນີ້ ມັນບໍ່ແມ່ນດິນແບບວ່າເຮົາຕ່າງຫາກເນາະ. ໂດຍ. ຄືດິນເຮົາຢູ່ຕ່າງຫາກນີ້ສະບາຍ ປຸກແບບຢູ່ຕ່າງຫາກ ເຮົາຂາຍເບິດດິນເບິດເຮືອນກໍໄດ້ຊີ້ນະ. ແລ້ວກໍທາງນີ້ນີ້ ສ່ວນຫຼາຍມີແຕ່ອຸ້ມລູກເມືອເຮືອນຢ່າງດຽວ. ໂດຍ. ຄືຢ່າງອື່ນບໍ່ ເອົາແຕ່ລູກໄປຢ່າງດຽວເນາະ. ໂດຍ. ເປັນຫຼັກຜູ້ຍິງນີ້ເນາະ. ໂດຍ. ຜູ້ຊາຍນີ້ມັນບໍ່ຄ່ອຍເອົາເນາະ. ໂດຍ. ສ່ວນຫຼາຍຜູ້ຊາຍນີ້ບໍ່ຄ່ອຍມີລະເອົາລູກໄວ້. ໂດຍ. ເນາະ ມີແຕ່ຜູ້ຍິງເນາະ ອັນນ່າ ຫອບລູກຫອບເຕົ້າເມືອ ອຸ້ມລູກເມືອແຫຼະ ຕ້ອມໆຕ້ອຍມາແຫຼະ ຄັນວ່າຮ້າຍກັນຍາມໃດ ສີ່ຄົນກໍຕ້ອງເອົາໄປເບິດສີ່ຄົນເນາະ ບໍ່ໄດ້ເຫຼືອຈັກຄົນນະ. ບໍ່ ໄກຢູ່ບໍ່ບ່ອນເພິ່ນຊິຂາຍອັນດິນນະ? ດິນມັນຍັງຈອກ. ບໍ່ ຢູ່ບ່ອນໃດຫວາ? ໄກບໍ່? ຢູ່ບ່ອນນີ້. ອັນນີ້? ໂດຍ. ຂ້າງເຮືອນນີ້? ໂດຍ ພັກເຮືອນນາງຮອນດາເດ້ ຕິດລາວນະ. ພຸ້ນບໍ່? ໂດຍ. ລົງລຸ່ມພຸ້ນ? ໂດຍ ຢູ່ບ່ອນສວນກ້ວຍເດ້ ບ່ອນກ້ວຍ. ອໍ ອັນເຮືອນນີ້ເດ້ ມີຄົນຢູ່ບໍ່ນີ້? ມີ. ອັນນີ້ໄດ໋? ໂດຍ ເຮືອນນາງໄດ. ຍັງຢູ່ຢູ່ບໍ່? ໂດຍ. ເອົ້າ ຫວ່າງໜຶ່ງຄືວ່າລາວຂາຍໄດ້ຊະ? ຂາຍແລ້ວ. ຮະ? ຂາຍແລ້ວເຫລອ? ໂດຍ. ຄືອັນເຮືອນລາວຢູ່ນີ້ລາວຂາຍໝົດແລ້ວ? ອັນເຮືອນປັດຈຸບັນນີ້ນະ ບໍ່ໄດ້ແມ່ນບ່ອນນີ້ບໍ່ ຫຼືວ່າມີບ່ອນອື່ນອີກ? ມີບ່ອນອື່ນ. ອໍ ໂຕອື່ນອີກ. ໂດຍ. ອັນນັ້ນເພິ່ນຂາຍຫັ້ນນະ? ໂດຍ. ຢູ່ບ່ອນໃດ? ຢູ່ບ່ອນ ຢູ່ໃກ້ໆກັນນະ? ໂດຍ. ຂາຍເນາະ ເບິດເນາະ ຝົນຕົກພີ່ນ້ອງເອີຍ ໄປບໍ່ໄດ້ ກຳລັງຕົກພໍດີນັ້ນເນາະ ຕົກປ່ອຍໆ ໂອ້ຍ ຄຶ້ມມາເລີຍ ເອົາ ສຸມໄຟເລີຍຊະເນາະ. ໂດຍ. 16 ລ້ານເນາະ. ໂດຍ. ເພິ່ນຢາກຂາຍ ເຮົາຂໍເພິ່ນເນາະ. ໂດຍ. ຢູ່ໃນລາຄາ 16 ລ້ານພີ່ນ້ອງ ຄັນໄດ້ກໍດີເນາະ. ໂດຍ. ຊິໄດ້ມີທີ່ດິນທີ່ດອນເປັນຂອງຕົວເອງ. ອັນນີ້ກໍອາໄສຢູ່ຂ້າງໆນ້ອງເນາະ. ໂດຍ. ທາງນີ້ກໍອາໄສຄືກັນ ທາງນີ້ກໍອາໄສຄືກັນເນາະ. ໂດຍ. ອັນຫຼຸດ ອັນອອກນີ້ຄືເຈົ້າຂອງດິນໄດ້ບໍ່ ຫຼຸດປັບດິນນີ້ນະ ຫຼືວ່ານ້ອງເຈົ້າ? ນ້ອງເຮົາ. ອໍ ລາວປັບປຸກຢູ່. ໂດຍ. ພໍໄດ້ຢູ່ກ່ອນເນາະ. ໂດຍ. ແຕ່ກ່ອນເປັນສວນກ້ວຍເດ້ນີ້ເນາະ. ແບບເຮົາໃຫ້ນ້ອງເຮົາດິນນີ້ເດ້. ລາວໃຫ້ປຸກ ແບບປະກັນກໍສົ່ງຄືນແບບນີ້ນະ. ຄຳວ່າຢູ່ໄປຊື່ໆນະໄດ້. ໂດຍ ຢູ່ດົນກໍຢູ່. ຄັນປະກໍລາວສົ່ງໃຫ້ລາວ. ແຕ່ວ່າຄັນປຸກເຮືອນງາມໄປແລ້ວ ບໍ່ແມ່ນດິນເຮົາກໍຍາກອີກເນາະ. ໂດຍ. ຍາກເດ້ ບໍ່ແມ່ນຂອງເຮົາເດ້ ຊິໄປເອົາໄປກໍບໍ່ໄດ້. ໂດຍ. ຜົວລາວກໍພີ່ນ້ອງກັບອ້າຍເຂີຍລາວເຮົາເດ້. ເນາະ ໃຫ້ ໂດຍ. ສຸມໄຟ ໃຫ້ເບິດແລ້ວບໍ່? ມອດແລ້ວບໍ່ນີ້? ໝົດແລ້ວ. ມອດແລ້ວເນາະ. ໂດຍ. ມອດເບິດແລ້ວ ມີແຕ່ຫາໄຟມາສຸມໃສ່ນະບາດ. ໄວ້ເຮົາເບິ່ງ. ໂດຍ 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 ເຮົາໄປຫາເຂົ້າໄຟກ່ອນ. ມາ ມາໂດນມັນເລີຍ. ລົມ ຝົນຕົກແລ້ວ ຝົນຕົກແບບມີລົມນຳ. ໄອ້ ມັນບໍ່ປຽກບໍ່ອັນນີ້ນະເຈົ້ານະ? ມັນລົມບໍ່ພັດເຂົ້າບໍ່ນີ້? ປຽກ ເອີ ຮະ? ປຽກ. ອັດແມ່ ໃຫ້ມັນປຽກເນາະ ຝົນຕົກ. ເອີຍ ຕ້ອງອັດໄວ້ກ່ອນ. ກະຕຸບນ້ອຍແລ້ວນີ້ ກະຕຸບໜີຝົນ. ຝົນມາຍາມໃດຕ້ອງໜີເຂົ້າກະຕຸບເນາະ ບໍ່ໜີບໍ່ໄດ້. ຕື່ນເຊົ້າມາຖ້າຝົນຕົກອັ່ງນີ້ກະ ໂອ້ຍ ສຸມໄຟນີ້ຍາກຂະໜາດໃດນີ້. ເວົ້າງ່າຍ ບໍ່ຄ່ອຍມີມື້ພັກເນາະ. ໂດຍ. ແຕ່ວ່າມື້ນີ້ບໍ່ໄດ້ໄປຊິອີກຕິ? ຮະ? ວ່າຍັງຊິມີທາງໄປອີກຢູ່? ໄປໃສ? ບໍ່ ຍັງຊິໄປຫາກິນອີກຢູ່ບໍ່ມື້ນີ້? ພໍແລ້ວຕິ? ພໍແລ້ວເນາະ. ພໍແລ້ວ ເມື່ອຍແລ້ວ ເມື່ອຍນະ. ໄປຊຸມື້ຊຸມື້ບໍ່ໄຫວເດ້ເນາະ ໄປຕະຫຼອດຕະຫຼອດເລີຍ. ຄ່ຳຄືຈະມາຄ່ຳນີ້ ໃຜຈະໜຶ້ງເຂົ້າຖ້າ? ລູກເຮົາ. ລູກຜູ້ນ້ອຍແມ່ນບໍ່ ນ້ອງເອິງບໍ່? ໂດຍ. ໜຶ້ງຖ້າເນາະ. ໂດຍ. ອໍ ສຽງດັງແຮງແທ້ນີ້. ໂອ້ຍ ພີ່ນ້ອງເອີຍເນາະ ຟ້າດັງນະບັດນີ້ ຕຶ້ມໆນະ. ອັນໃດສັນບາດນີ້ເນາະ ກະຕ໊ອບນ້ອຍລາວຊິບໍ່ປິວບໍ່ນີ້ ພາຍຸເຂົ້ານີ້. ໂອ້ຍເນາະ ເອົາ ບ່າວບຸນກໍຊິອອກກ່ອນເດີ ສັນຍານເດ້ບັດນີ້ເດີ. ໂດຍ. ຊິອອກກ່ອນ ດຽວກະຕົ້ມຂະໜົມມາ ໂດຍ ຕ້ອນລູກສາວລາວກ່ອນ ພີ່ນ້ອງເນາະ ພໍໄດ້ກິນ. ໃຫ້ລາວສຸມໄຟອັນນ່າ ຕົ້ມໜໍ່ໄມ້ແກງກ່ອນເນາະ. ໂດຍ. ກິນຫຼາຍຄົນແຊບດອກ ເຕັມຕາລ່າງຢູ່ຫະເນາະ. ໂດຍ. ກິນໜ້ອຍຄົນນະບໍ່ແຊບເດ້. ໂດຍ. ແປັບໜຶ່ງເດີ. ໂດຍ. ເອົາ ໂອເຄ ພໍໄດ້ໃຫ້ນ້ອງເອິງເນາະ ເຮັດຢູ່ເຮັດກິນບາດນີ້ ເມື່ອຍແລ້ວກໍໄດ້. ໂດຍ. ມາເຫື່ອແຕກເຫື່ອແຕງ ໜ້າຈົນແດງເນາະ ເຫື່ອຍັງຍ້ອຍສະໆຢູ່. ມື້ນີ້ບັດຮ້ອນເນາະ ມື້ນັ້ນບັດໜາວເນາະ. ໂດຍ ໂດຍ ຕອນເຮົາເຮັດ ຕອນເຮົາເສຍຫຍ້າກໍແດດແຮງເດ້. ບັດມື້ນັ້ນວ່າຄາງສັ່ນຈອກໆ ມື້ອັນຝົນຕົກ ເພິ່ນມາແຕ່ຫາໜໍ່ໄມ້ນະ. ໂດຍ. ບໍ່ໄຫວມື້ນັ້ນເນາະ. ໂດຍ. ບໍ່ໄດ້ສຸມໄຟຜິງບໍ່ມື້ນັ້ນ? ສຸມຜິງໄຟນີ້ລະ. ເນາະ ນີ້ກະໄຟແຮງນີ້ກໍລວບວບໄໝ້ໄປໃນຫ້ວຍເຈົ້າ. ຄຳໄຟປິວໃສ່ນີ້ກະ ເວົ້າງ່າຍ ອັນຂັງນີ້ແມ່ນອາບັດເບິດເລີຍເນາະ. ໂດຍ. ນອນຢູ່ກະຕ໊ອບນ້ອຍ ໃຫ້ຢູ່ກາງບ້ານຢູ່ ຄຳນອນຢູ່ແບບ ຮິມທາງຮິມຫຍັງນີ້ ຄິດຢ້ານຢູ່ເດ້ເນາະ. ໂດຍ. ມັນຍັງດີຕົງທີ່ວ່າຢູ່ກາງບ້ານ. ໄປ ຊັ້ນມີແຕ່ອອກກ່ອນເດີຊັ້ນເດີ. ໂດຍ. ຢູ່ດີມີແຮງ ມີແຕ່ວ່າມື້ໜ້າມື້ໃນພໍ້ກັນໃໝ່ເນາະ. ໂດຍ. ເອົາ ຈັ່ງໃດກໍໃຫ້ໄດ້ສົມຫວັງໄວໆເນາະ ເລື່ອງທີ່ດິນທີ່ດອນເນາະ. ໂດຍ. ເປັນກຳລັງໃຈໃຫ້ເນາະ. ໄປ ຂໍໄມກ່ອນ ຮັບກ່ອນບາດນີ້ເນາະ. ໂອ້ຍ ຝົນຕົກແລ້ວພີ່ນ້ອງເອີຍ ແຊະແລ້ວ ໂອ້ຍ ນີ້ ຕົກພໍດີເປື້ອນແລ້ວຈັກໜ້ອຍເນາະ. ໄປຊະພີ່ນ້ອງເນາະ ສຳລັບມື້ນີ້ກະລ່ຳລາແລ້ວເດີ ພົບເຈີກັນໃໝ່ພີ່ນ້ອງ. ຝົນຕົກລົງມາແລ້ວເນາະ. ໄປ ດຽວຟ້າດັງອີກພີ່ນ້ອງ. ໄປແລ້ວ ສະບາຍດີ.